າະ ເມນູອາຫານ ການຕົກແຕ່ງອາຫານ ອີ່ຫຍັງຕ່າງໆ ແບບສູສີກັນເນາະ. ພ້ອມຟັງຜົນປະກາດແລ້ວບໍ່? ພ້ອມ. ຊ່ອງໃດແດ່ ອັນດັບໜຶ່ງ? 42 52 ຄ່ອຍເນາະ ແລະ ເຖິງຢູ່ໜ້າອີກ ປະກາດອັນດັບທີສາມເນາະ ເຊິ່ງວ່າອັນດັບທີສາມ ໄດ້ແກ່ ແກ່ ອັນດັບທີສາມໄດ້ແກ່ຫ້ອງ ຫ້ອງ ໂອ້ຍ ຫ້ອງ ເອົາຊື່ຮ້ານຊະເນາະ. ໂອ້ ແລະອັນດັບທີສາມໄດ້ແກ່ຮ້ານ ຮ້ານ ແຄສຕີ້ວິນເນີ ພິສຸກສັນ ມ.6 ນັ້ນເອງ ເອົາຄອງອັນດັບ ໂອ້ ເຮົາກໍເຢັບໄປນຳເຂົາແຫຼະ. ຄືວ່າອາຈານ ມ.6 ນີ້ເນາະ ຕົ້ນທຶນ ຕົ້ນທຶນໃນການລົງທຶນແມ່ນຢູ່ 1,300,000 ເນາະ ແລະຂາຍໄດ້ລາຍຮັບນີ້ໄດ້ຢູ່ 2,672,000 ເນາະ ໄດ້ກຳໄລຢູ່ 1,372,000 ເນາະ ຕີເປັນເປີເຊັນຢູ່ 105% ເນາະ ກໍຖືວ່າຄອງອັນດັບທີສາມໄປ ນັ້ນຄືຊັ້ນໃດໃດຈາກ ຊັ້ນ ມ.6 ນັ້ນເອງເນາະ ແລະຮອງອັນດັບໜຶ່ງ ນັ້ນກໍຄືອັນດັບທີສອງ ອັນດັບທີສອງໄດ້ແກ່ຮ້ານໃດ ຮ້ານໃດ ໃຜກໍບໍ່ຢາກໄດ້ທີສອງເນາະ ຢາກໄດ້ອັນດັບທີໜຶ່ງ 52 ແລະຮ້ານທີ່ຄອງອັນດັບທີສອງໄດ້ແກ່ ໄດ້ແກ່ ໝູປີ້ງ ໝູປີ້ງ ຮ້ານຍັມมี่ຄອນເນີ ໂອ້ ຍັມมี่ຄອນເນີ ປາທາງຫຼັງພຸ້ນຈ້າເອີຍ. 51 ຢູ່ໃສ 51? ໂອ້ ໝົດແລ້ວເນາະ ໝົດແລ້ວ. ກໍຖືວ່າ ບໍ່ເປັນຫຍັງ ບໍ່ເປັນຫຍັງ ລົງທຶນຢູ່ 1,610,000 ເນາະ ຂາຍໄດ້ 3,431,000 ເນາະ ຕີເປັນເປີເຊັນໄດ້ຢູ່ 113.10% ກໍຄອງອັນດັບທີສອງໄປ ແລະແຊ້ມໃນສົກນີ້ຂອງງານຕະຫຼາດນັດຂອງປີນີ້ໄດ້ແກ່ຮ້ານໃດ ຮ້ານໃດ ໝູປີ້ງ ຮ້ານໝູປີ້ງ ແລະຮ້ານທີ່ຄອງອັນດັບທີໜຶ່ງໄດ້ແກ່ ບໍ່ໄດ້ ບໍ່ໄດ້ ຮ້ານ ຕາຍແລ້ວ ມ.7 ຮ້ານໄຟໂອເວີຄື ນັ້ນກໍຄືຮ້ານຂອງ 52 ນັ້ນເອງ.